ໃນວັນທີ 6 ມິຖຸນາ 2025 ພະແນກໂຄສະນາ ຫ້ອງການກວດກາ ແລະ ຄວບຄຸມຢາເສບຕິດ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ສືບຕໍ່ຈັດຕັ້ງຜັນຂະຫຍາຍວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ ດ້ວຍການສ້າງຄວາມຮັບຮູ້ທົ່ວສັງຄົມ ກ່ຽວກັບຜົນຮ້າຍ ແລະ ໄພອັນຕະລາຍຂອງຢາເສບຕິດ ໄດ້ເຄື່ອນໄຫວໂຄສະນາຢູ່ແຂວງຄຳມ່ວນ. ນຳພາໂດຍພັນໂທ ນາງ ຄຳກອງ ເພັດຊົມພູ ຫົວໜ້າພະແນກໂຄສະນາ ຫ້ອງການກວດກາ ແລະ ຄວບຄຸມຢາເສບຕິດ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ. ໂດຍການເຂົ້າຮ່ວມຂອງພັນເອກ ບຸນປະດິດ ວົງພູທອນ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຄຳມ່ວນ, ມີພະນັກງານ, ທະຫານ, ຕຳຫຼວດ ແລະ ພະແນກການ, ຄູອາຈານ, ນ້ອງນັກຮຽນ ຕະຫຼອດຮອດ ປກສ ກຸ່ມ, ປກສ ບ້ານເຂົ້າຮ່ວມ. ພັນໂທ ນາງ ຄຳກອງ ເພັດຊົມພູ ຫົວໜ້າພະແນກໂຄສະນາ ຫ້ອງການກວດກາ ແລະ ຄວບຄຸມຢາເສບຕິດ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໄດ້ໃຫ້ຄວາມຮູ້ກ່ຽວກັບປະເພດຂອງຢາເສບຕິດ, ຜົນຮ້າຍ ແລະ ໄພອັນຕະລາຍຂອງມັນ. ພ້ອມດຽວກັນນີ້, ທ່ານພັນຕີ ສຸວັນເຄນ ສີບຸນເຮືອງ ຮອງພະແນກໂຄສະນາ ຫ້ອງການກວດກາ ແລະ ຄວບຄຸມຢາເສບຕິດ ກົມໃຫຍ່ຕຳຫຼວດ ໄດ້ນຳສະເໜີກົດໝາຍ, ນິຕິກຳທີ່ກ່ຽວຂ້ອງກັບຢາເສບຕິດ ແລະ ສາຍພາບວິດີໂອລະຄອນສັ້ນໃຫ້ພະນັກງານ, ທະຫານ, ຕຳຫຼວດ ແລະ ພະແນກການ, ຄູອາຈານ, ນ້ອງນັກຮຽນ ຕະຫຼອດຮອດ ປກສ ກຸ່ມ, ປກສ ບ້ານ ແລະ ແຂກທັງຫຼາຍໄດ້ຮັບຊົມ ເພື່ອໃຫ້ຮັບຮູ້ເຖິງຜົນຮ້າຍໄພອັນຕະລາຍ ແລະ ບັນດາປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມປັດຈຸບັນ, ເຊິ່ງສາເຫດຫຼັກແມ່ນເກີດຈາກຢາເສບຕິດ. ການລົງໂຄສະນາຄັ້ງນີ້ກໍເພື່ອເປັນການສ້າງຄວາມຮັບຮູ້ໃຫ້ພະນັກງານ, ທະຫານ, ຕຳຫຼວດ ແລະ ພະແນກການທີ່ກ່ຽວຂ້ອງໄດ້ຮັບຮູ້ ແລະ ຊ່ວຍກັນສະກັດກັ້ນ, ຕ້ານບໍ່ໃຫ້ບຸກຄົນໃນສັງຄົມເຂົ້າໄປພົວພັນຢ່າງເດັດຂາດ. ເນື່ອງຈາກວ່າຢາເສບຕິດເປັນສານເຄມີກະຕຸ້ນປະສາດຊະນິດໜຶ່ງທີ່ກົດໝາຍເກືອດຫ້າມ, ຫ້າມຜະລິດ ຫຼື ຈຳໜ່າຍຢ່າງເດັດຂາດ. ຫາກບຸກຄົນໃດໄປພົວພັນ, ມົ້ວສຸມ, ຄ້າຂາຍ ກໍຈະໄດ້ຮັບໂທດຕາມລະບຽບກົດໝາຍ. ນອກນີ້ຢາເສບຕິດຍັງເປັນສາເຫດຕົ້ນຕໍຂອງການເກີດປາກົດການຫຍໍ້ທໍ້ຕ່າງໆ ເປັນຕົ້ນແມ່ນການປຸ້ນຈີ້ຊິງຊັບ, ຂ້າເຈົ້າເອົາຂອງ, ອາລະວາດຕີກັນ, ລັກຊັບ ແລະ ອື່ນໆ. ເຊິ່ງເຫດການດັ່ງກ່າວໄດ້ສ້າງຄວາມເສຍຫາຍທາງດ້ານຊັບສິນ ແລະ ຮ້າຍແຮງກວ່ານັ້ນ ອາດນຳໄປສູ່ການເສຍຊີວິດ, ເຮັດໃຫ້ສັງຄົມບໍ່ມີຄວາມສະຫງົບປອດໄພ ແລະ ບໍ່ເປັນລະບຽບຮຽບຮ້ອຍນຳອີກ.